Красной площади парадный расчёт Народной армии Лаоса. Командует парадным расчётом подполковник Хон Вилайхон. ຕອນເຊົ້າວັນທີ 7 ພຶດສະພາ 2025 ຜ່ານມານີ້, ກອງກຳລັງສວນສະໜາມກອງທັບປະຊາຊົນລາວ ເຊິ່ງນຳໂດຍສະຫາຍພັນໂທ ສັນຕິ ຈັນທະລັງສອນ ຮອງຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ, ຫົວໜ້າຄະນະຊີ້ນຳກ້ອນກຳລັງສວນສະໜາມກອງທັບປະຊາຊົນລາວພ້ອມຄະນະ ໄດ້ນຳພາກ້ອນກຳລັງສວນສະໜາມກອງທັບປະຊາຊົນລາວ ເຂົ້າຮ່ວມການຊ້ອມປະສານໃຫຍ່ກັບທຸກພາກສ່ວນທີ່ເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປ້ອງກັນປິຕຸພູມຄົບຮອບ 80 ປີ ຈະຈັດຂຶ້ນໃນວັນທີ 9 ພຶດສະພາ 2025 ນີ້ ທີ່ສະໜາມແດງ ນະຄອນຫຼວງມົສກູ ສະຫະພັນຣັດເຊຍ. ໃນທ່າມກາງບັນຍາກາດຟົດຟື້ນທີ່ມີປວງຊົນຊາວຣັດເຊຍຈຳນວນຫຼວງຫຼາຍ ເຂົ້າຮັບຊົມການເດີນສວນສະໜາມຂອງບັນດາກ້ອນກຳລັງ. ທັງນີ້ກໍເພື່ອເປັນການເຮັດໃຫ້ກ້ອນກຳລັງສວນສະໜາມກອງທັບປະຊາຊົນລາວ ມີຄວາມຊິນເຄີຍກັບທຸກສະພາບການຂອງສະໜາມຕົວຈິງ, ທັງເປັນການຝຶກກຳລັງແຮງກາຍ, ແຮງໃຈ, ເຮັດໃຫ້ກ້ອນກຳລັງກອງທັບປະຊາຊົນລາວ ຮັບປະກັນຄວາມພ້ອມໃນການເດີນສວນສະໜາມໃຫ້ເປັນເອກະພາບ, ທຸກການເຄື່ອນໄຫວໃນການເຂົ້າຮ່ວມພິທີສະເຫຼີມສະຫຼອງດັ່ງກ່າວໃຫ້ມີຄຸນນະພາບ ແລະ ໄດ້ຮັບໝາກຜົນສູງ. На Красной площади парадный расчёт Народной армии Лаоса. Командует парадным расчётом подполковник Хон Вилайхон.